ທາງສາມີກະຄືເກົ່າພີ່ນ້ອງ ເຮັດຫຍັງງອມໆຢູ່ນີ້. ເທື່ອແຕ່ມີບັນຫາກັບຕົ້ນໄມ້ຕົ້ນຫຍ້າພີ່ນ້ອງເອີຍ ຕົ້ນອະເລງເນາະ ຈັດການຕົ້ນອະເລງ ຕົ້ນນັກເລງພີ່ນ້ອງເອີຍ. ນີ້ແຫຼະ ສຳບາຍດີເດີ. ສະບາຍດີ. ກິນເຂົ້າກິນປາແລ້ວບໍ່ນີ້ຮະ? ກິນແລ້ວ. ເປັນຈັ່ງໃດ ເຮືອນລຸກຂຶ້ນລະບາດນີ້ ຄວາມຮູ້ສຶກນີ້ເປັນຈັ່ງໃດ? ເຮືອນລຸກລະ ຫຶ? ຮະ? ບໍ່ຈັກຮອດຄວາມຮູ້ສຶກເຈົ້າຂອງເນາະ. ໂດຍ. ເອົາ ກໍຕ້ອງດີໃຈລະວະ ເຫັນເຮືອນລຸກຂຶ້ນລະ. ດີໃຈ. ເອົາ ພາກັນກິນຫຍັງຫັ້ນນະ? ສະບາຍດີລູກ. ສະບາຍດີ. ປໍ ທາປາກແດງເລີຍ. ສະບາຍດີ. ເອົ້າ ສະບາຍດີ. ສະບາຍດີ. ພຸ້ນນະ ໂຕຄົດໂຕງໍເຂົ້າໄປ. ເອົ້າ ມາລະບໍ່ນີ້? ມາແລ້ວ ແດນ ມາແຫຼະ. ສະບາຍດີ. ສະບາຍດີ. ປໍ ໂທ ມາແຕ່ໃສອັນນີ້ຮະ? ຮະ? ເວົ້າກໍບໍ່ເປັນພີ່ນ້ອງເອີຍ. ມາແຕ່ໃສ? ແຕ່ດົງ. ຫຶ? ງຽບກິບພີ່ນ້ອງ ບໍ່ມີສັນຍານຕອບຮັບເລີຍ. ເວົ້າບໍ່ເປັນເລີຍເນາະ ພາສາລາວເນາະ. ບໍ່. ອັນນັ້ນກໍໄປກິນລາບເລືອດມາບໍ່ ຄືປາກແດງ. ພຸ້ນນະພີ່ນ້ອງເອີຍ ຄືມື້ນີ້ຫາ ມີຂ່າວດີເຂົ້າມາແລ້ວເດີ ເລື່ອງນ້ຳເດີ. ເວລາຊິໃຫ້ເຂົາມາເຈາະມື້ອື່ນເດີ. ເຈົ້າໄປຫາຄົນທີ່ແກ່ນ້ຳໃຫ້ແມ່ເຖົ້າໄທຫັ້ນເດີ. ໂດຍ. ໄປຫາເດີ ແລ້ວກໍໂທບອກຂ້ອຍ. ແຕ່ວ່າມື້ອື່ນນີ້ຕ້ອງຕຽມນ້ຳໃດ໋. ໂດຍ. ຕຽມນ້ຳຕຽມພຸຍ ໄປຫາພຸຍມາ ບ່ອນໃດເຈົ້າຊິເຈາະ ຕຽມໄວ້ໂລດແຖວນີ້ແຫຼະ. ແຕ່ວ່າໃຫ້ເຂົາວັດນ້ຳກ່ອນມື້ອື່ນນີ້ ໃຫ້ເຂົາສະແກນຫານ້ຳກ່ອນເນາະ. ໂດຍ. ອັນນີ້ເປັນຂ່າວດີເດີ. ໂດຍ. ເຈົ້າຂອງເງິນກະຄືທາງອັນເອື້ອຍໜູຕິດເດີ. ໂດຍ. ເພິ່ນຝາກເງິນມາໃຫ້ທາງວາລາແຫຼະ 10,000 ບາດ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບວາລາສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງເອີຍ ທີ່ຮັບຊົມວາລາຢູ່ເນາະ. ມື້ນີ້ທາງວາລາກະໄດ້ມາຕິດຕາມ ແລະກະມາອັບເດດເບິ່ງທາງສາວບຸນມີພີ່ນ້ອງເອີຍເນາະ. ກະຖືວ່າໂງ່ມາບັດນີ້ທາງຊ່າງເພິ່ນກະເຮັດເຮືອນລະພີ່ນ້ອງເອີຍເນາະ ເຮັດເຮືອນໃຫ້ເພິ່ນລະພີ່ນ້ອງເອີຍ. ກະຖືວ່າຫົກເສົາກະຊິປະມານນີ້ເນາະ ວາລາກະຊິເຮັດກົມໃຫ້ເພິ່ນເລີຍເນາະ 4 ຄູນ 4 ເນາະ. ທາງຜູ້ໃຫຍ່ເພິ່ນແນະນຳມາເນາະ ຄືທາງອັນຜູ້ອອກເງິນກະຄືທາງແມ່ຕູ້ USA ເພິ່ນວ່າເອົາ 4 ຄູນ 4 ແຕ່ວ່າອ້ອມເຕັມເລີຍພີ່ນ້ອງເອີຍ. ແຕ່ວ່າຖ້າໄມ້ເສດກະຊິຫາຂ້າງໃດຂ້າງໜຶ່ງພີ່ນ້ອງເອີຍ ເຮັດຊານອອກມາໃຫ້ເພິ່ນ ແລ້ວກະເຮັດເປັນບັນດົງບັນໄດໃຫ້ເພິ່ນເນາະ ຂຶ້ນ. ທາງສາມີກະຄືເກົ່າພີ່ນ້ອງ ເຮັດຫຍັງງອມໆຢູ່ນີ້. ເທື່ອແຕ່ມີບັນຫາກັບຕົ້ນໄມ້ຕົ້ນຫຍ້າພີ່ນ້ອງເອີຍ ຕົ້ນອະເລງເນາະ ຈັດການຕົ້ນອະເລງ ຕົ້ນນັກເລງພີ່ນ້ອງເອີຍ. ນີ້ແຫຼະ ສຳບາຍດີເດີ. ສະບາຍດີ. ກິນເຂົ້າກິນປາແລ້ວບໍ່ນີ້ຮະ? ກິນແລ້ວ. ເປັນຈັ່ງໃດ ເຮືອນລຸກຂຶ້ນລະບາດນີ້ ຄວາມຮູ້ສຶກນີ້ເປັນຈັ່ງໃດ? ເຮືອນລຸກລະ ຫຶ? ຮະ? ບໍ່ຈັກຮອດຄວາມຮູ້ສຶກເຈົ້າຂອງເນາະ. ໂດຍ. ເອົາ ກໍຕ້ອງດີໃຈລະວະ ເຫັນເຮືອນລຸກຂຶ້ນລະ. ດີໃຈ. ອັນນີ້ຈຶ່ງບໍ່ຮູ້ຈັກຄວາມຮູ້ສຶກພີ່ນ້ອງເອີຍເນາະ. ໄປຫາຫຍັງກິນມື້ນີ້? ບໍ່ໄດ້ໄປຫາ. ອໍ ບໍ່ໄດ້ໄປຫາ. ບໍ່. ໂດຍ. ຊ່າງເພິ່ນມາເຮັດວຽກຢູ່ບໍ່ມື້ນີ້? ໂດຍ. ໄປເບິ່ງເຮືອນເຈົ້າປະ ໄປຍ່າງເບິ່ງ. ພາຍ່າງແດ່ ພາຊົມແດ່ ພີ່ນ້ອງເອີຍ ເພິ່ນກໍພາຊົມ. ເພິ່ນເຮັດຈັກມື້ແລ້ວນີ້? ສອງມື້. ສອງມື້. ໂດຍ. ໂອ້ ສອງມື້ກໍຊິແລ້ວເບິດແຫຼະ. ໂອ້ ງາມເນາະ ເບິ່ງພີ່ນ້ອງ ແປ້ນງາມ ເຮັດອ່ອງຕ່ອງ ພີ່ນ້ອງເນາະ. ຄັກບໍ່ບາດນີ້? ຄັກ. ອໍ ໂທ້ ແປ້ນງາມເນາະ ຄັກເພິ່ນວ່າ. ໂດຍ. ຊິໄດ້ບ່ອນຫຼົບແດດຫຼົບຝົນທີ່ໝັ້ນແກ່ນແຫຼະພີ່ນ້ອງເອີຍເນາະ. ໂດຍ. ນີ້ພີ່ນ້ອງເອີຍ ເພິ່ນກໍເທເສົາເນາະ. ໂດຍ. ເທຕີນຮຽບຮ້ອຍເນາະ. ລອງຍູ້ເບິ່ງດູຫາ ໄຂວ້ເບິ່ງດູ ໄຂວ້ຢູ່ບໍ່? ໄຂວ້ເບິ່ງດູຫາ. ປໍ ບໍ່ຕີງເລີຍພີ່ນ້ອງເອີຍ ແໜ້ນຂະໜາດເນາະ. ໂດຍ. ປາໂທ້ ໄປ ເລາະເບິ່ງຮອບໆເລີຍພີ່ນ້ອງເອີຍ. ນີ້ກໍຊິປະມານນີ້ແຫຼະເນາະ. ເກັບໄວ້ເດີຕະປູ. ນີ້ພີ່ນ້ອງເອີຍ ໂອ້ ໃຫຍ່ເນາະ. ໂດຍ. ພໍຢູ່ໄດ້ຢູ່ດອກພີ່ນ້ອງເອີຍ ສາມແມ່ລູກເນາະ. ອັນນີ້ກໍຖົມແຫຼະ. ເບື້ອງນັ້ນບໍ່ໄດ້ຖົມ. ເຂົາເຮັດຕ່ຳໂພດເດ້ນີ້. ບໍ່ວິດຮອດຫົວຄົນ ປົກກະຕິກໍປະມານນີ້ ຂຶ້ນມານີ້ເນາະ. ໂດຍ. ຕ່ຳອີ່ຫຼີ. ຮະ? ຕ່ຳອີ່ຫຼີ. ເຮັດຕ່ຳແຮງອີ່ຫຼີ. ແມ່ເຖົ້າໄທຍັງສູງກວ່າໜ້ອຍໜຶ່ງເນາະ. ໂດຍ. ເພື່ອນເພື່ອນຫັ້ນນະ. ນະ ແລະ ຊົງເຮືອນກໍໄດ້ ແຕ່ເສຍດາຍພີ່ນ້ອງເອີຍ ມາບໍ່ທັນ ເພິ່ນເຮັດກ່ອນ ກະຢ່າມັນເນາະ. ໂດຍ. ຕ່ຳຢູ່ພີ່ນ້ອງ ໂອ້ຍ ໜ້າຈະປະມານນີ້ພີ່ນ້ອງເອີຍ ເອົາຂຶ້ນອີກໜ້ອຍໜຶ່ງເນາະ. ເຮົາກໍລືມບອກເພິ່ນພີ່ນ້ອງເອີຍ ແຕ່ກໍຢ່າແຫຼະ ສ່ຳນີ້ກະ ມັນກະສ່ຳດຽວກັບອັນໝູ່ບ້ານເພິ່ນນີ້ພີ່ນ້ອງເອີຍ ສ່ຳດຽວກັນເລີຍເນາະ. ຫຼັງນັ້ນກະສ່ຳດຽວກັນຫະ ສ່ຳດຽວກັນເບິດຫະເນາະ. ຂອງແມ່ເຖົ້າໄທກະສູງໜ້ອຍໜຶ່ງເນາະ ສູງຂຶ້ນກ່ອນໜ້ອຍໜຶ່ງເນາະ. ພີ່ນ້ອງ ອັນນີ້ກໍເປັນເຮືອນເກົ່າເພິ່ນພຸ້ນ ລູກເຕົ້າເນາະ. ປ້າ ພາກັນກິນຫຍັງຫັ້ນນະ? ສະບາຍດີລູກ. ສະບາຍດີ. ປ້າ ທາປາກແດງເລີຍ. ສະບາຍດີ. ເອົ້າ ສະບາຍດີ. ສະບາຍດີ. ພຸ້ນນະ ໂຕຄົດໂຕງໍເຂົ້າໄປ. ເອົ້າ ມາລະບໍ່ນີ້? ມາ ແດນ ມາແຫຼະ. ສະບາຍດີ. ສະບາຍດີ. ປ້າ ໂທ ມາແຕ່ໃສອັນນີ້ຫະ? ຮະ? ເວົ້າກໍບໍ່ເປັນພີ່ນ້ອງເອີຍ. ມາແຕ່ໃສ? ແຕ່ດົງ. ຫຶ? ງຽບກິບພີ່ນ້ອງ ບໍ່ມີສັນຍານຕອບຮັບເລີຍ. ເວົ້າບໍ່ເປັນເລີຍເນາະ ພາສາລາວເນາະ. ບໍ່. ອັນນັ້ນກໍໄປກິນເລືອດ ລາບເລືອດມາບໍ່ ຄືປາກແດງ. ເພິ່ນນະ ພີ່ນ້ອງເອີຍ. ເອົ້າ ບາດນີ້ແຕ່ລະຄົນ ມາຈັກມື້ແລ້ວລູກສາວ? ຫາກໍມື້ວານນີ້ ນະ. ເພິ່ນຍ່າງມາເອງເພິ່ນນະ? ຮະ? ບໍ່ ລົດເຂົາລົງກັບພຸ້ນ. ຄືຈະໄດ້ຈັ່ງຢາກມາອີກພີ່ບັດນີ້? ບໍ່ຈັກນຳພອນ. ຄົນບໍ່ໄດ້ເຕັມ. ຄົນບໍ່ເຕັມວ່າຊັ້ນ. ເອົ້າ ແລ້ວຊິເຮັດແນວໃດ? ນີ້ແຫຼະພີ່ນ້ອງເອີຍ ເຮົາວ່າແລ້ວວ່າມັນຢູ່ກັບບໍ່ເຮິງ ຈັກໜ້ອຍມັນປົບ. ນີ້ພີ່ນ້ອງເອີຍ ສະບາຍດີ. ສະບາຍດີ. ສະບາຍດີກໍແມ່ນ. ງຽບພີ່ນ້ອງເອີຍ ມານຳ ເວົ້າກໍບໍ່ເປັນເນາະ. ກິນຫຍັງນະ? ກິນ ລູກສາວພຸ້ນນະ. ຢາ ຮະ? ວິຕາມິນ. ຢາວິຕາມິນ. ໂດຍ. ອັນນັ້ນກິນລາບເລືອດເນາະ ປາກແດງຈີເລີຍເນາະ. ເລືອດນັ້ນນະ ກິນເນາະພຸ້ນນະພີ່ນ້ອງ. ສະຕິກ. ຮະ? ສະຕິກ. ສະຕິກ. ພີ່ນ້ອງເອີຍ ເນາະ. ສົ່ງເສື້ອຊັກໃຫ້ລູກຢູ່ບໍ່? ບໍ່ຊັກ ກໍຊັກດ້ວຍ ຊັກບໍ່ມີຫຍັງ. ເອົາ ມື້ໜ້າເບິ່ງເດີ. ໂດຍ. ມັກແບບໃດເສື້ອຜ້ານີ້ ເຈົ້າມັກແບບໃດເອົາ? ຮະ? ເອົາໄວ້ໃສ່ຈັກ ພໍດີແລ້ວ. ຮະ? ເອົາບໍ່ລະເສື້ອຜ້າ ຢາກໄດ້ຢູ່ບໍ່? ຄວາມຝັນຢາກໄດ້ຢູ່ບໍ່? ເອົາ ບໍ່ຢາກ ໄດ້. ຢາກໄດ້ເນາະ. ໂດຍ. ອັນນີ້ກໍຢາກໄດ້ບໍ່ເລີຍ? ມຶງຈື່ ພີ່ນ້ອງເອີຍ ພຸ້ນ ສ່ອງເບິ່ງ ກະສ່ອງ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ແຕ່ລະຄົນເນາະ. ສະຫຼຸບແລ້ວນີ້ເປັນເບິດເລີຍເນາະ ລູກເຈົ້ານີ້ເປັນຄົນແບບອັນນັ້ນເນາະ ບໍ່ ລູກນີ້ເປັນແບບດຽວກັບເອື້ອຍເບິດເລີຍ. ບໍ່ ຄືເປັນແບບດຽວ ບໍ່ຈັກນຳເພິ່ນ. ຄົນບໍ່ໄດ້ໃຫຍ່. ຄົນບໍ່ໄດ້ໃຫຍ່ ອັນນັ້ນກໍບໍ່ຮູ້ເລື່ອງເລີຍ. ບໍ່ ເພິ່ນນະ ພີ່ນ້ອງເອີຍ ລູກເພິ່ນກໍຄ່ອນຂ້າງຈະບໍ່ຮູ້ເລື່ອງເນາະ ແຕ່ລະຄົນ. ເປັນແນວໃດລະບາດນີ້ ເຂົາກໍບໍ່ຮູ້ພາສາລາວນຳແດ່ເນາະ. ໂດຍ. ເຈົ້າກໍບໍ່ຮູ້ນຳແດ່. ໂດຍ. ຈະເຮັດຈັ່ງໃດພີ່ນ້ອງເອີຍ ລຳບາກລຳບົນເນາະ. ໂດຍ. ອັນນີ້ກໍໄດ້ແຕ່ພັບຕາຂະຫຍັບຂະຫຍັບຢູ່ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ສະພາບຄືທີ່ເຫັນນີ້ແຫຼະພີ່ນ້ອງເອີຍ ຈະເຮັດຈັ່ງໃດ ນ້ຳເນາະ. ອັນນີ້ກະສອບຫຍັງອັນນີ້? ເຂົ້າສອບ ບໍ່ຈັກ. ເຂົ້າສານກໍໃກ້ຊິເບິດແລ້ວເນາະ. ມື້ອື່ນມີຄົນອອກໄປຢູ່ບໍ່? ໄປ. ຫຶ? ບໍ່ຈັກ. ມື້ອື່ນເນາະ ມັນບໍ່ມີຄົນໄປ. ເຈົ້າໄປເລາະຖາມເບິ່ງເດີ ມື້ອື່ນຖ້າມີຄົນອອກໄປແຫຼະ ອັນນ່າ ໃຫ້ເຈົ້າໂທບອກຂ້ອຍ ດຽວຂ້ອຍຊິຈົດເບີໄວ້ເດີ. ໂດຍ. ອັນນ່າ ມີຄົນຂີ່ລົດໄຖຫັ້ນນາ ທາງວາລະຊິຊື້ເຂົ້າໃຫ້ເດີ. ໂດຍ. ຊິພາເຂົ້າອອກມາເນາະ. ໂດຍ. ວ່າວາລະກໍບໍ່ມີລົດ ມັນໄກແດ່ພີ່ນ້ອງເອີຍ ບໍ່ມີລົດແກ່ມາເນາະ ຖ້າໃຊ້ເຂົາກໍແພງ ປະມານ 2-3 ແສນ 3 ແສນພຸ້ນແຫຼະເນາະ. ເຂົາວ່າອັນນັ້ນກໍບາງເທື່ອກໍຊິລອງໄປຫາອັນທາງບ່າວແກ້ວເບິ່ງ ບໍ່ຮູ້ວ່າເພິ່ນຊິແກ່ມາບໍ່ 350,000 ແກ່ເຂົ້າມາ. ຖ້າວ່າມີຄົນອັນນ່າ ອັນອອກໄປກະບອກເດີ. ຖ້າບໍ່ມີຄົນບອກໄປກະ ວາລະຊິໄດ້ຈ້າງຄົນຄືເກົ່າຫັ້ນແຫຼະພີ່ນ້ອງເອີຍ ຈ້າງທາງໂຊເຟີລົດທາງບ່າວແກ້ວເດີ ຈ້າງເຂົາລັກແກ່ເຂົ້າເຂົ້າມາໃຫ້. ເຂົ້າກໍຢາກເບິດແຫຼະເນາະ. ເອົ້າ ຊົງເສື້ອນີ້ມັກແບບໃດ ເສື້ອເຈົ້ານະ? ຫຶ? ບໍ່ຈັກເລີຍ. ບໍ່ຈັກເລີຍ. ຈັກ ມັກພໍດີ. ຫຶ? ຫັ້ນຊົງເສື້ອໃຫຍ່ກໍບໍ່ມັກ. ມັກພໍດີສ່ຳເຈົ້ານີ້. ໂດຍ. ເຈົ້າກໍຢາກໄດ້ຢູ່ບໍ່ຊົງເສື້ອ? ໄດ້. ຮະ? ຢາກໄດ້. ເຈົ້າເດ້ຊັ້ນ ນາງປາກແດງ? ຮະ? ຍິ້ມ. ຢາກໄດ້. ຢາກໄດ້ເນາະ. ເຂີນຢ່າງດຽວພີ່ນ້ອງເອີຍເນາະ. ເອົາ ສະນາກາ ມື້ອື່ນເນາະ. ໂດຍ. ອັນນ່າ ຊິໄດ້ອັນຊື້ເຂົ້າມາໃຫ້. ໂດຍ. ໂດຍເນາະ. ມື້ອື່ນ ຟັງເບິ່ງມື້ອື່ນເນາະ. ໂດຍ. ຖ້າມີລົດອອກໄປ ໂທບອກເຮົາເດີ ເຮົາຊິຈົດເບີໄວ້ໃຫ້ເດີ. ໂດຍ. ໂທຫາວ່າ ມີລົດອອກໄປແລ້ວຊີ້ ເຮົາກໍຊິໃຫ້ຄ່ານ້ຳມູກນ້ຳມັນລົດເຂົາດອກ ຄ່າແກ່ເດີ. ໂດຍ. ເນາະ ກໍໃຫ້ບໍ່ຫຼາຍແຫຼະ ສ່ຳກະເທີນວ່າເຂົາອອກໄປ ຊິພາເຂົາມານຳເນາະ. ໂດຍ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ມັນໄກແດ່ ຖ້າຈ້າງຄົນກໍ 4-5 ແສນພຸ້ນແຫຼະ ເຂົ້າມາກໍໄດ້ ມັນໄກເນາະ. ໂດຍ. ຂະໜາດອຸປະກອນເຮົາກໍຍັງຝາກມາຕາມນຳລົດແກ່ໄມ້ເຂົ້າມາແມ່ນບໍ່ລະ? ໂດຍ. ຫັ້ນນະ ລູກກໍໄດ້ພີ່ນ້ອງເອີຍ ດື້ເນາະ ລູກກໍໄດ້ເນາະ. ຈະເຮັດຈັ່ງໃດພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ກະຊິເຮັດຕາມຈຸດປະສົງຂອງອັນຜູ້ໃຫຍ່ເພິ່ນເນາະ. ໂດຍ. ກໍຄືມື້ນີ້ຫາມີຂ່າວດີເຂົ້າມາແລ້ວເດີ. ໂດຍ. ເລື່ອງນ້ຳເດີ. ໂດຍ. ເວລາຊິໃຫ້ເຂົາມາເຈາະມື້ອື່ນເດີ. ໂດຍ. ເຂົ້າໃຈນະ? ມີຢູ່ບໍ່ອັນລົດໄຖຕຽມແກ່ນ້ຳມາໄວ້? ບໍ່ມີ. ຮະ? ບໍ່ມີ. ໄປຫາຄົນໄດ້ບໍ່ແຫຼະ? ເອົາ ຫຶ? ໄປຫາແບບວ່າ ອັນ ຫາຄົນອັນແກ່ນ້ຳ ຄົນທີ່ແກ່ນ້ຳແມ່ເຖົ້າໄທຫະ ຮູ້ບໍ່? ລາວຢູ່ໃສ? ເຮືອນຫຼັງໃດ? ພຸ້ນ ຢູ່ພຸ້ນ. ເຮືອນລາວຫັ້ນໃດ? ເຈົ້າໄປບອກໃຫ້ເດີ ຂ້ອຍຊິຈ້າງ 500,000. ບອກກໍເວົ້າລົດເຂົາອັນນີ້. ບໍ່ມີທາງ. ຫັ້ນ ກໍໄປຖາມລາວດູ ໄປ ລາວຊິເຮັດບໍ່? ໃຜຊິເຮັດ? ຮ້ອງມາດູ. ເຂົາໄປແລ້ວ. ເຂົາໄປແລ້ວ. ໂດຍ. ເຂົາໄປແລ້ວກໍໃຫ້ເຈົ້າໄປຫາຄົນທີ່ແກ່ນ້ຳໃຫ້ແມ່ເຖົ້າໄທຫັ້ນເດີ. ໂດຍ. ໄປຫາເດີ ແລ້ວກໍໂທບອກຂ້ອຍ ແຕ່ວ່າມື້ອື່ນນີ້ຕ້ອງຕຽມນ້ຳໄດ໋. ໂດຍ. ຕຽມນ້ຳຕຽມພຸຍ ໄປຫາພຸຍມາ ບ່ອນໃດເຈົ້າຊິເຈາະ ຕຽມໄວ້ໂລດແຖວນີ້ແຫຼະ ແຕ່ວ່າໃຫ້ເຂົາວັດນ້ຳກ່ອນມື້ອື່ນນີ້ ໃຫ້ເຂົາສະແກນຫານ້ຳກ່ອນເນາະ. ໂດຍ. ອັນນີ້ເປັນຂ່າວດີເດີ. ໂດຍ. ເຈົ້າຂອງເງິນກະຄືທາງອັນເອື້ອຍໜູຕິດເດີ. ໂດຍ. ເພິ່ນຝາກເງິນມາໃຫ້ທາງວາລາແຫຼະ 10,000 ບາດ. ໂດຍ. 6 ລ້ານເດີ. ໂດຍ. ແຕ່ວ່າເຈາະນ້ຳຫັ້ນມັນກໍຊິຖືກຢູ່ໝ່ອງ 5 ລ້ານນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເຫຼືອອີກ ຖ້າເງິນເຫຼືອເດີ. ໂດຍ. ວາລາກໍຊິຊື້ເປັນປັດໄຈ ເປັນເຂົ້າ ເປັນນ້ຳ ເປັນເສື້ອຜ້າ ເປັນກຸ້ງ ເປັນເກີບ ເປັນຫຍັງ ເຄື່ອງໃຊ້ຂອງສອຍໃນຄົວເຮືອນເຈົ້າເດີ. ໂດຍ. ວາລາຊິເກັບໄວ້ໃຫ້ນັ້ນເດີ. ໂດຍ. ເຂົ້າໃຈບໍ່? ເຂົ້າໃຈ. ດີໃຈຢູ່ບໍ່? ດີໃຈ. ຊິໄດ້ນ້ຳໃດ໋. ດີໃຈ ເນາະ. ບາດນີ້ເຮືອນກໍຕັ້ງລຽບຮ້ອຍແລ້ວ ງາມບໍ່ເຮືອນ? ງາມ. ດີໃຈຢູ່ບໍ່ວ່າເຮືອນກໍ? ດີໃຈ. ເອີ ເນາະ. ເອົາ ໄປໄດ້ປາກແດງ ດີໃຈຢູ່ບໍ່? ເອີ ດີໃຈ ໂດຍ ດີໃຈ. ແລ້ວກໍຮະ ໂອ້ຍ ຖ້າດີໃຈບໍ່ບິດ ແອວຫັກເລີຍບິດຫຼາຍ. ເອີ ຄິດວ່າໄປກິນລາບເລືອດພີ່ນ້ອງເອີຍ ປາກແດງຈີເລີຍພຸ້ນ ຈັກເຮັດອີ່ຫຍັງ. ສະເຕັກແລ້ວພໍ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເນາະ ເອີ ເນາະ ພີ່ນ້ອງເອີຍ. ເອີ ທາງນັ້ນເປັນຫຍັງກັນ ເຮືອນຫຼັງນັ້ນຫົວກັນນະເນາະ. ຫົວ ຫົວແນວໃດ? ຫົວເດັກນ້ອຍນະຕົກ ຕົກຕຽງປະເປືອຍອີກເນາະພີ່ນ້ອງ ບໍ່ກ້າສາດກ້ອງມາໃສ່. ເອົາ ປານນີ້ກະດີໃຈນຳເດີ. ໂອ້ຍ. ຄືວ່າຊ່າງນີ້ ເຂົາກະຊິມາເຮັດເລື້ອຍໆບໍ່? ໂດຍ ເຂົາມາຕອນເຊົ້ານີ້. ນີ້ມັນແດດແລ້ວເຂົາເລີກ. ມັນແດດແຮງເນາະ. ໂດຍ. ນາງແດນໂຕນີ້ເນາະ. ເອີ ໂດຍ. ເອີ ແບນ ບໍ່ໃຊ່ຊື່ແບນນະ ຊື່ແບນນີ້. ໂອ້ ທາງຫຼັງຫະ. ໂດຍ. ນາງແບນ ນີ້ກະອາແຄນ ອາແຄນ ແຄນໃຈ ເຂົາເອີ້ນວ່າ ແຄນໃຈ. ແຕ່ລະບຸນມີ. ເອີ ໂດຍ ມັນບໍ່ຢາກອັນນັ້ນນະ. ເປັນໃດບໍ່ຢາກອັນນະ ບໍ່ຢາກມີບຸນ ຫຼືແນວໃດ ເວົ້າດູ. ບໍ່ຢາກ ມັນລືມແລ້ວກໍເອີ. ໂອ້ ເຄີຍຢູ່ນຳອັນນີ້ ເຄີຍຢູ່ນຳໃຜ? ເອີ ຮະ? ເຄີຍຢູ່ນຳເຂົາອັນ ໂອ້ ເຄີຍຢູ່ນຳລາວເທິງນີ້. ເອີ ກໍເລີຍເວົ້າບໍ່ຖືກແດ່ເນາະ. ໂດຍ. ເອີ ລູກເດ້ສາ? ລູກແຮງມື້ ມື້ ມື້ນີ້ມື້ຫຍັງແດ່ມື້ນີ້ ຂ້າມານີ້ ຍ່າງມາບໍ່? ຮະ? ບໍ່ແດນ ຍ່າງມານະ. ເອີ ໄປໃສມື້ນະຫະ? ຍ່າງໄປຫຼິ້ນປີໃໝ່ບໍ່? ໄປຫຼິ້ນບ້ານພໍ່ ມ່ວນບໍ່? ຮະ? ເອົາ ມ່ວນຄືມາສາ? ຄິດຮອດແມ່? ຮະ? ເຫິງປານໃດອີກຊິໄປອີກບັດນີ້? ຮະ? ບໍ່ໄດ້ໄປບໍ່? ບໍ່ໄດ້ໄປບັດນີ້? ມີເຮືອນແລ້ວບໍ່ໄປໄດ້ບັດເນາະ ແມ່ນບໍ່? ອ້າວ ອ້າວ ງຽບພຸ້ນ ມີແຕ່ລູກສາວພີ່ນ້ອງເອີຍເນາະ. ອັນນັ້ນກໍມີເອີ້ນ ອັນນີ້ກໍໄດ້ ເຂີນຢ່າງດຽວ ບິດໂຕ ແຕ່ລະຄໍຫັກຫັ້ນ ອັນນັ້ນກໍໄດ້. ບັດນີ້ກະຄືບໍ່ຫຼ້າເວົ້າເດີ ໃຫ້ໄປອັນຖາມລົດນ້ຳເຂົາແຕ່ເຊົ້າເລີຍ ຫຼືວ່າຈັກໜ່ອຍເຈົ້າໄປຕິດຕາມເບິ່ງເດີ. ເອີ ແລະຫາຢືມພຸງຢືມພຸຍເຂົາມາໄວ້ເດີ. ເອີ ອ້າວ ພີ່ນ້ອງເອີຍ ກະຊິປະມານນີ້ແຫຼະ ກະເປັນຂ່າວດີຊິໄດ້ນ້ຳແລ້ວເນາະ. ແຕ່ວ່າເລື່ອງເຂົ້າເລື່ອງນ້ຳກະ ທາງເອື້ອຍຈັນເພິ່ນກະວ່າໃຫ້ຊື້ໃຫ້ເດີ ໃຫ້ສອງສອບເພິ່ນວ່າ ເພິ່ນກະຝາກມາ 10,000 ຄືກັນ ຝາກມາໄວ້ນຳບໍ່ຫຼ້ານີ້ແຫຼະເດີ. ໂດຍ. ທາງເອື້ອຍຈັນອະນຸຕິດ ອະນຸຕິດນະ ເຮັດນ້ຳບາດານໃຫ້ເຈົ້າເດີ. ໂດຍ. ອ້າວ ດີມົກດີໃຈນຳ ຊິໄດ້ນ້ຳໃຊ້ແຫຼະ. ເນາະ. ຕັ້ງໃຈເດີ ຊ່ວຍແມ່ເດີເຈົ້າ ຊ່ວຍແມ່ເຮັດວຽກເດີ. ມີຕອບເຮົາໄປໂດຍ ໂດຍຊິ ໂດຍ. ຂ້ອຍມາແລ້ວ ເຈົ້າບໍ່ເຮັດວຽກບໍ່ໄດ້ໃດ໋ ໃຫຍ່ແລ້ວເຮັດວຽກຊ່ວຍແມ່ເດີ. ຄືມັກແຕ່ງໂຕແທ້ ຮະ? ແຕ່ງໂຕກໍຊັກຢູ່ບໍ່ເສື້ອ? ແຕ່ງມື້ລະຈັກຊຸດນະ? ມື້ລະຈັກຊຸດເຈົ້າວ່າ? ເອົາມື້ໜຶ່ງສາມຊຸດ ສີ່ຊຸດ ອັນນີ້ມື້ໜຶ່ງມັນເມືອແຕ່ບ້ານພໍ່ມັນມານອນ. ຍັງບໍ່ທັນໄດ້ແຕ່ງຢູ່ ແບບບໍ່ ຍັງບໍ່ຮອດເວລາເນາະ. ຍັງບໍ່ໄດ້ຮອດເວລາ ຮອດເວລາ ຮອດເວລາຈັ່ງໜ້ອຍ ເຈົ້າຢູ່ບໍ່ໄດ້ດອກ. ເປັນແນວໃດ? ມັນແຕ່ງຕົວຈົນ ຄົນມັກແຕ່ງເນາະ ເປັນຜູ້ສາວຈະເຮັດແນວໃດເນາະ? ຢ້ານຜູ້ບ່າວບໍ່ມັກບໍ່? ອັນນັ້ນກໍເດ້ ທາປາກແດງໄວ້ ຮູ້ຈັກແຕ່ງເພດແລ້ວພີ່ນ້ອງເອີຍ ບາດນີ້ເນາະ. ເອົ້າ ມີແຕ່ວ່າມື້ອື່ນເນາະ ໂດຍ ຖ້າບໍ່ມີຄົນໄປກໍບໍ່ເປັນຫຍັງ ວ່າລະຊິຈ້າງເຂົາເອົາເຂົ້າມາໃຫ້ເດີ. ໂດຍ ພີ່ນ້ອງ ນີ້ແຫຼະ ອັນນີ້ ໃນສ່ວນຂອງອັນເຮືອນຊານ ຫຍ້ານີ້ກໍຍັງຢູ່ບໍ່? ເພິ່ງນີ້ ມັນບໍ່ໄດ້ຍັງແລ້ວ. ກະໄປຂໍອີກ ໄປຂໍອີກ. ເອົາມາລົບເດີ ມາລົບໂຕນີ້ກະ ຖ້າສົມມຸດວ່າເຈົ້າແລ້ວເຮືອນເຈົ້າກະກາຍເກີນມານີ້ເນາະ. ໂດຍ ເຮັດເປັນຂີ້ໄພໂຕນີ້ເດີ. ໂດຍ ບ່ອນຢູ່ບ່ອນອັນນະ ກິນເຈົ້າຢູ່ນີ້ເດີ. ໂດຍ ແຕ່ໂຕນີ້ມັນດອກແລ້ວໄມ້ມັນບໍ່? ໂດຍ ໂອ້ ໄມ້ດອກແລ້ວພີ່ນ້ອງເອີຍ ໄມ້ດອກອັນນັ້ນເຮົາບໍ່ຫັນຂຶ້ນ ບໍ່ຫັນຂຶ້ນລົບ ບໍ່. ໂອ້ ຢ້ານຕາຍ ຢ້ານຕາຍອີກ. ອັນບໍ່ມີເຮືອນ ເຮືອນໂຕນັ້ນກໍບໍ່ມີ ກໍນອນຢູ່ນີ້ແຫຼະ. ຈະຊິນອນຢູ່ນີ້. ເຮືອນສະປາ ເຮືອນມຸງກໍ ມັນ ຊິເຮັດຈັ່ງໃດ ຊິວາງແຜນຈັ່ງໃດ? ເອົາ ຈະວາງແຜນໃຫ້ຂ້ອຍເບິ່ງດູ. ຮະ? ບໍ່ໄດ້ ຊິມຸງໃຫ້ມັນຈວບ ແລ້ວກໍຊິຢູ່ນະ. ໂອ້ ຄັນຝົນກໍເອົາໄວ້ໃນນີ້. ອໍ ຝົນກໍມັນຮົ່ວລົງມານີ້. ຄວາມຄິດຫັ້ນໃດ ຄວາມໄມ້ມັນດອກແລ້ວເນາະ ບໍ່ກ້າຂຶ້ນໄປ. ເຫັນແລ້ວ ຄັນໄມ້ດອກກໍ ພີ່ນ້ອງ ໄມ້ດອກກໍເດີ ຊິຊູມໃຫ້ເບິ່ງ. ຄັນມັນບໍ່ຕົກກໍເຮົາ ນີ້ ລະ ມັນຊິຫັກອີ່ຫຼີເນາະ ນີ້ເນາະ. ວ້າໂທ້ ນີ້ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ເຫດຜົນທີ່ວ່າຂຶ້ນບໍ່ໄດ້ເນາະ. ໂດຍ ອັນນີ້ເຮັດຈັກເດືອນແລ້ວນະ? ຂ້ອຍກໍລືມເບິ່ງ. 2 ເດືອນແລ້ວ 2 ເດືອນແລ້ວ ຕັ້ງກ່ອນ ກ່ອນເຂົາມາຫາແມ່ເຖົ້າໄທ ພີ່ນ້ອງເອີຍ. ຂ້ອຍກໍວ່າຢູ່ ຂ້ອຍຄິດວ່າຊຸມເຈົ້າຊິເຮັດເຮືອນຄົວເຮືອນຫຍັງ ຂ້ອຍບໍ່ຮູ້ວ່າເຮືອນເຈົ້າເດ້ແຕ່ກີ້. ໂດຍ ເລີຍໄປເອົາໄມ້ຫຍັງມາ ມັນຄືດອກໄວແທ້ນີ້? ນັ້ນນະ ເຮົາເຫັນໄມ້ ເຂົາອັນນັ້ນ ເຂົາຖິ້ມມາລົງ ໄປວ່າມາລະໃຫ້ຂ້ອຍ. ໄປຂໍນຳເຂົາອັນນະ. ໂອ້ຍ ໜ້າຈະໄປຕັດເອົາມາໃໝ່ ພີ່ນ້ອງເອີຍ. ມັນບໍ່ມີ ໄປຫາທາງໃດກໍບໍ່ມີ. ອັນເຂົາ ຄວາມຜັກເຊນັ້ນ ເບື້ອງນັ້ນມີ. ໂອ້ ຄວາມຜັກເຊ ເຮົາບໍ່ຫັນເຂົາ ນະ. ຜັກເຊເບື້ອງນັ້ນຫາ ບໍ່ຫັນເຂົາ. ມັນເປັນດົງບໍ່? ມັນເປັນດົງ. ໂອ້ ດົງຍັງຕັດໄມ້ໄດ້ຢູ່ເນາະ ໄມ້ທຳມະດານ້ອຍໆ ແຕ່ຕັດໃຫຍ່ ໄມ້ໃຫຍ່ບໍ່ໄດ້ເນາະ. ໂດຍ ຊັ້ນນະ ຂ້ອຍຊິວາງແຜນໃຫ້ເຈົ້າເດີຊະເດີ ຂ້ອຍເຈົ້າຊິຂຶ້ນມຸງເນາະ. ຂ້ອຍຊິຕອກອັນນ່າໄວ້ ອັນນີ້ ຕອກໂມະໂຕນັ້ນ ພີ່ນ້ອງເອີຍ. ຖ້າມີໄມ້ ຊິຕອກໂມະໂຕນັ້ນໃຫ້ເພິ່ນ ແລ້ວກະຕອກໂມະຂ້າງນີ້ ແລ້ວກະເອົາໄມ້ມາກາດໃສ່ອີກບາດນີ້ເນາະ ໃຫ້ມັນຕິດກັບໂຕນີ້ ແລ້ວເຈົ້າຂຶ້ນໄປມຸງເດີບາດນີ້ເດີ. ມີບໍ່ລະໄມ້? ໄປຫາຕັດມາເດີ ໄມ້ຊ່ຳນີ້ໃຫຍ່ກວ່ານີ້ກໍໄດ້ເດີ. ແລ້ວກະເອົາໂຕນີ້ອີກ ຄ້ຳໃສ່ໂຕນີ້ອີກເດີ ຄ້ຳກາງ ເຈົ້າຂຶ້ນໄດ້ແລ້ວບາດນີ້. ໂດຍ ເຮົາ ແລ້ວກະ ແຕ່ຫຼັກໆກະເອົາເຟືອງຫັ້ນແຫຼະມາເດີ. ໂດຍ ເອົາເຟືອງມາ ແລ້ວກະເຈົ້າເຮັດເຟືອງ ເຈົ້າຊິຂຶ້ນລົບ ແລ້ວກະຕ້ອງໃສ່ດ້າມອີກນະ ດ້າມມັນດອກເນາະ. ໂດຍ ກະໃຫ້ລູກສາວໄປຊ່ອຍເດີ ໄປຫາເອົາເຟືອງເດີບາດນີ້ເດີ. ໂດຍ ຊ່ອຍແມ່ເດີ. ໂດຍ ຄັນຢາກໄດ້ເສື້ອງາມເຮັດໄດ້ເນາະ. ຊິຊື້ເສື້ອງາມໃຫ້. ຢາກໄດ້ເສື້ອບໍ່? ຢາກໄດ້ຢູ່ບໍ່? ຄວາມຝັນເຈົ້າຢາກໄດ້ຢູ່ບໍ່ເສື້ອ? ຢາກໄດ້ ເອົາມາແຕ່ງໂຕເນາະ. ແຕ່ງມື້ລະສາມເທື່ອໂລດ ແຖມໃຫ້ອີກສີ່ເນາະ ແຖມໃຫ້ອີກຫ້າ ແຕ່ຕ້ອງດຸຊັກເດ້. ຊັກຢູ່ບໍ່ເສື້ອຜ້າ? ຂ້ອຍຄົນບໍ່ໄດ້ດຸ ກໍຂ້ອຍນຸ່ງໄດ້ແລ້ວ ໂຕດຽວ. ບໍ່ໄດ້ດຸຊັກເນາະ. ຄົນດຸຊັກ. ຊັກບໍ່ ເພິ່ນນຸ່ງເພິ່ນກໍຊັກຢູ່ບໍ່? ຮະ? ຊັກຢູ່ບໍ່? ປ່ຽນໄປປ່ຽນມາ. ບໍ່ປ່ຽນນະ. ບໍ່ ອັນໂຕລາວຫັ້ນນະ ລູກສາວເຈົ້ານີ້ຊັກຢູ່ບໍ່? ບໍ່ຈັກແລ້ວ. ຫ້ວຍ ຢູ່ນຳກັນຍັງຊິບໍ່ຈັກ. ເພາະລາວຜົມມາດຽວນີ້. ແຕ່ກ່ອນເດ້ຊະ? ແຕ່ກ່ອນນີ້ຄົນຊັກ. ເນາະ ໃສ່ກະຊັກເນາະ. ບັດນີ້ໃຜຊັກໃຫ້ຊະ ລູກສາວນ້ອຍ? ຊັກເອງ ຂ້ອຍນັ້ນແຫຼະຊັກ ມັນບໍ່ອອກ ມັນຕິດຢາງ. ມັນຢາງຫຍັງຫັ້ນນະ? ບໍ່ຈັກ ບາງເທື່ອຢາງໝາກມ່ວງ. ໂອ້ ມັກກິນໝາກມ່ວງເນາະ. ອັນນີ້ເປັນລະດູການໝາກມ່ວງສຸກພີ່ນ້ອງເອີຍ. ເປັນລີງຫັ້ນນະ ມັກກິນໝາກໄມ້ເນາະ ຫາເລາະກິນຍາມນີ້ເນາະ ໝາກມ່ວງຫຼົ່ນເນາະ. ໂດຍ. ພີ່ນ້ອງເອີຍ ມື້ນີ້ແຫຼະເຈົ້າ. ຮະ? ພໍ່ມັນ ບໍ່ ມັນໝົດລົງກະແຊໝົດ ຊຸມໂຕນີ້ ຊຸມໂຕນີ້ ວານນີ້ກະຜູ້ດຽວຄອຍຢູ່. ໄປຫາໝາກມ່ວງ. ໂດຍ. ໂອ້ ໄດ້ຫຼາຍບໍ່ແຕ່ລະມື້? ບໍ່ ບໍ່ໄດ້ໝາກມ່ວງນະ. ໄປຫຼິ້ນນີ້ ເຂົາກິນຢູ່ພຸ້ນແລ້ວເຂົາ. ໂອ້ ກິນມາແລ້ວກະ ອັນ ອີ່ມແລ້ວ ແລ້ວກະມາ. ເຮົາຄືບໍ່ມາຝາກແມ່ແດ່? ຮະ? ກິນຜູ້ດຽວໄດ້ນະ. ບາດນີ້ເກັບມາໃຫ້ແມ່ນຳເດີ ໄດ້ຍິນບໍ່? ໂດຍຊິ ຕ້ອງຫາໃຫ້ແມ່ກິນນຳແດ່. ຊິລໍຂຸດຢູ່ບໍ່ຍາມນີ້ນະ? ບໍ່. ຫ້ວຍ ບໍ່ໄດ້ຂຸດ. ຕ້ອງໄປຂຸດໄດ້ບັດເດີ ໄປຂຸດຈິລໍເດີ. ໂດຍ. ຫາກິນ ຫາອາບັງນຳແດ່ ຫາຢູ່ຫາກິນໄດ້ບັດນີ້ເດີ. ເຈົ້າມາແລ້ວພານ້ອງໄປຫາເດີ. ໂດຍ. ຕັ້ງໃຈເນາະ. ໂດຍ. ເອົາ ກະດີມົກດີໃຈນຳແລ້ວລະ ເຮືອນກະຂຶ້ນແລ້ວພີ່ນ້ອງເອີຍ. ບາດນີ້ກະມີແຕ່ລໍຊ່າງເພິ່ນເຮັດ. ມື້ວານນີ້ບໍ່ເຂົາຍໍ? ໂດຍ. ຍໍວານນີ້ພີ່ນ້ອງເອີຍ ກະຊິໄວຢູ່ດອກເພິ່ນເຮັດເນາະ. ໂດຍ. ໂອເຄພີ່ນ້ອງເອີຍ ເຮົາລະກະມາແຈ້ງຂ່າວ ແລ້ວກະມາໃຫ້ເພິ່ນ ອັນນ່າ ຫານ້ຳຫາໃນຕຽມໄວ້ເດີ. ໂດຍ. ຕຽມໄວ້ໂລດເດີ. ໂດຍ. ແລ້ວກໍໄປບອກອັນນັ້ນເດີ ໄປແກ່ນ້ຳຫາ. ໂດຍ. ທາງວ່າລະຊິຈ້າງ ຊິໃຫ້ 500,000 ຈັ່ງຊີ້ເດີ. ໂດຍ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄວ້ຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບໜ້າກໍຊິໄດ້ແວະວຽນໄປຫາທາງອ້າຍໝື່ນເນາະ. ໂດຍ. ໂອເຄ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.